ຢາກໄດ້ເຮືອນນະ. ຫຼານຢາກໄດ້ເຮືອນ. ແມ່ນ ຫຼານຢາກຕັ້ງຮ້ານຄືສາ ອັນນັ້ນສາ ເຫັນບໍ່ ນ້ອງຊາຍຫັ້ນນະ. ເຫັນບໍ່ ລາວເຮັດ ລຸງກໍຢາກໄດ້ລົດໃຫຍ່ຄືກັນ. ຊື້ໃຫ້ລຸງດີກວ່າ. ຂ້ອຍຊື້ ຖ້າຂ້ອຍໃຫຍ່ ຂ້ອຍເຮັດທຸລະກິດໃຫຍ່ ຂ້ອຍຊື້ໃຫ້ລຸງເລີຍ ສອງຄັນກໍໄດ້ ຖ້າຂ້ອຍລວຍສ່ຳຟ້າ ສ່ຳຄົນອາເມລິກາ ແລ້ວຂ້ອຍຊິລວຍ ລອງເບິ່ງ ຂ້ອຍຊື້ໃຫ້ລຸງເລີຍນະ. ບໍ່ ຢາກໄດ້ ໃຜຊິບໍ່ຢາກໄດ້? ໂອ້ ຢາກໄດ້ອັນວ່າຮ້ານຄ້າຄືນ້ອງຊາຍນີ້. ໂດຍ. ໂອ້ ຢາກໄດ້ແຮງ ມັນວ່າ ແບບວ່າ ເນາະ ເຮັດຢູ່ໝ່ອງກົກມ່ວງອະເນາະ. ແມ່ນ ເຮັດ ຕັ້ງຈັກ 15 ຕົ້ນນີ້ເນາະ. ຮ້ານຄ້າບ່ອນນັ້ນເປັນບ່ອນເຮົານອນແດ່ ບ່ອນຮ້ານຄ້າເປັນເຮືອນເຮົາເລີຍ. ເປີດທາງໜ້າຊິເນາະ. ແມ່ນ. ຄືບ້ານນີ້ບໍ່? ຄືບ້ານສະກີນີ້ບໍ່? ສະຫຼາດເນາະ ເພິ່ນວ່າໃຫ້ລຸງຕັ້ງຮ້ານ ໃຫ້ລຸງຕັ້ງເຮືອນຢູ່ນີ້ ແລ້ວເພິ່ນຊິຂາຍໃຫ້ ເພິ່ນວ່າ. ເອົ້າ ແລ້ວລຸງນະ ບໍ່ ເວົ້າກັບ ອີຫຍັງ ພໍ່ເຖົ້າ ຂາຍໃຫ້ລຸງແຫຼະ ລຸງຊິຊື້ເອົາແຫຼະ ລຸງຊິຕັ້ງຮ້ານວະ. ບໍ່ລຸງ ບໍ່ຕ້ອງຊື້ກໍໄດ້ ລຸງຕັ້ງເຮືອນຊື່ ບັດແລ້ວລະ ຖ້າເຮົາມີ ເຮົາປັນກັນເງິນເນາະ. ສະບາຍດີລູກ. ໂດຍ. ເປີດແລ້ວ. ໂອ້ ມັນບໍ່ເຮີ້ຍນະ ມັນແກ້ວບໍ່? ມັນແກ້ວ ຕົ້ນນ້ຳບັກຫຼາຍໆ ຍອດມັນ. ໂດຍ. ຕອນນັ້ນແມ່ເຖົ້າປູກຢູ່ພີ້. ຂີ່ລົດມາກໍໄດ້ນີ້ເນາະ. ແມ່ນ. ຫຼານເຄີຍຂີ່ມາບໍ່ລູກ? ເຄີຍ. ຕອນນັ້ນກໍມີແກ່ກ້ວຍເດ້. ຮະ? ແກ່ກ້ວຍເປັນຄັນລົດ. ຕ້ອງມີແກ່ກ້ວຍນີ້ ເອົາລົດຈັກອີແກ່ລະ? ເອົາລົດຈັກອີຫ້າງຫັ້ນ. ຫຼານແກ່ເທື່ອໜຶ່ງ ກ້ວຍມັນຫຼາຍໂພດ ໜັກແລະລົງ. ບໍ່ມີແກ່ກ້ວຍກໍໄດ້ບໍ່? ໄດ້. ໂອ້ ເກັ່ງໆໆ ຍອມຮັບພີ່ນ້ອງເອີຍເນາະ. ແກ່ເຂົ້າກໍໄດ້. ເອົາເນາະ ສະບາຍດີເດີ ສະບາຍດີເນາະ ໂດຍໆ ເນາະ ເບິ່ງ ມາເລີຍ ມາເລີຍ ບ່າວເຈມ ມາເລີຍ ມາເລີຍ. ພີ່ນ້ອງເອີຍ ເພິ່ນມາສົ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາພົບມາພໍ້ກັນຊ່ວງບັນຍາກາດຊ່ວງຄ່ຳໆແລງໆເນາະພີ່ນ້ອງເນາະ. ຢ່າມາເລີຍ ມາເລີຍ ມາ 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 ໂອເຄ. ພີ່ນ້ອງເອີຍ ເນາະ ໂດຍ ໂດຍ ຖ່າຍຄລິບຢູ່. ໂດຍ ໂດຍ ຂອບໃຈເດີນ້ອງເດີ. ໂດຍ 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 ເພິ່ນມາຖອກແຮ່ຖອກຊາຍພີ່ນ້ອງເອີຍ. ດຽວລຸງຊິໄດເບິ່ງກ່ອນວ່າມັນມາຄົບຫຼືຍັງເນາະ. ໂດຍ. ໂອ້ຍ ມາເຊັກເບິ່ງເຄື່ອງຢູ່ນີ້ ແມ່ນແມ່ຄ້າອອນລາຍນີ້. ເອົາ ສະບາຍດີປ້າລຸງຢູ່ລູກ. ສະບາຍດີ. ເອົາ ເຊັກເບິ່ງເຄື່ອງ ເຊັກເບິ່ງເຄື່ອງວ່າມັນໄດ້ຫຍັງແດ່ແລ້ວນີ້. ນັບໄລ່ເບິ່ງດູ ອ່ານເບິ່ງ ໄລ່ເບິ່ງ ອ່ານອອກບໍ່ນີ້? ໂດຍ. ນາວເຮີມ ແມ່ນຫຍັງນາວເຮີມ? ບ່າວເຮີມ. ເອົ້າ ເຂົາຂຽນບ່າວນາວ ສະໜໍ. ບ່າວ ບ່າວ ບໍ່ ຕົວບໍ. ໂດຍ ໂດຍ ເອົາຕົວແລກກ່ອນນີ້ ເອົາຕົວແລກກ່ອນ ມີຫຍັງແດ່? ບໍ່ ນີ້ນະ ເອົານີ້ນະ ວ່າມັນມີຫຍັງແດ່ ລາຍການນີ້ມັນມີຫຍັງແດ່ ລຸງຊິໄດ້ນີ້ ວ່າມັນຖືກບໍ່ນີ້? ໂດຍ ເອົາ ພີ່ນ້ອງເອີຍ ຫຼານງົງ ພີ່ນ້ອງເອີຍ ຫຼານ ວົງກົບ ແມ່ນຫຍັງ? ວົງກົບ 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 ວົງກົບ. ເອົາ ຂຽນແບບນີ້ກໍບໍ່ເຂົ້າໃຈພາສາແບບນີ້. ໂດຍ ບ້ານ ໂດຍ ໂດຍ ສະບາຍດີ. 70 ຄູນ 200 ບໍ່ແມ່ນ 200 200,000 ລູກ. 200,000 ເນາະ. ເອົາ ອັນນີ້ 200 ກໍໄດ້. ມານີ້ ມານີ້ລຸງ ຊິເບິ່ງແດ່. ໂດຍ ເອົາຕົວຈິງ ເອົາ ຢາກເປັນແມ່ຄ້າອອນລາຍ ເຊັກເຄື່ອງບໍ່ຖືກເດີດຽວນີ້. ເອົາ ຄູນ 8 8 ຄູນ 8 ຄູນແສນ ຮ້ອຍ ແສນ ແສນ. ເອົາ ບໍ່ເຂົ້າໃຈແບບນີ້ ມັນເປັນແບບນີ້ ເປັນບໍ່? ບໍ່ 22 ລົບ ລົບ 20 ຊາຍ. ໂອ້ຍ ອັນນີ້ເຂົາເອີ້ນວ່າ ອັນນີ້ນີ້ລູກ 2 ແມັດກ້ອນ 2 ແມັດກ້ອນຄູນ 600,000 3 ແມັດກ້ອນ. ໂອ້ ແບບນີ້ເຂົ້າໃຈ ໃບຮັບເງິນອັນນີ້ກໍເຂົ້າໃຈ. ໂດຍ ສາທາລະນະລັດປະຊາທິປະໄຕປະຊາຊົນລາວ. ເອົາ ກໍຮູ້ແບບນີ້ເນາະ. ໂດຍ ສັນຕິ ແບບນີ້ເດ້ ແບບນີ້ເດ້ ນີ້ ນີ້ແມ່ນຫຍັງນີ້? ນີ້ບໍ່? ໂດຍ ບລັອກ ແມ່ນ ຕົວນີ້ຄືອ່ານອອກຊະ. ອ່ານອອກ ອັນນີ້ ໂດຍ ມັນໄດ້ເດ້. ໂດຍ ບລັອກ 250 ກ້ອນນະ ກ້ອນລະ 600 ມູນລະຄ່າເທົ່າໃດ? 200,000 5 ບໍ່ແມ່ນ ບໍ່ແມ່ນ ອີຫຍັງນີ້? ກ້ອນ ກ້ອນນີ້ບໍ່? ໂດຍ ກ້ອນລູກ. ໂອ້ 250 ກ້ອນ ລາຄາ 600,000. ບໍ່ແມ່ນ 6 ລ້ານ 600. ທັງໝົດລຸງຊື້ນີ້ປະມານ 7 ລ້ານ 2 ແສນ 90 ເນາະ. 8 ລ້ານ 8 ລ້ານກວ່າ ທັງຕົວໃບນີ້ນຳໄດ້ລູກລະ. ຍັງບໍ່ໄດ້ຄົບ. ນີ້ລ້ານ. ເອົາ ໂຕກິນຫຍັງເຮີ້ຍນະ ກິນງ່າຍກິນດາຍແທ້ ບໍ່ໄດ້ມຸກໄດ້ຫຍັງເລີຍອັນນີ້ບໍ່? ມັນລ້ານຂຸດນະ. ບໍ່ ສາວກິນ. ເອົາ ເບິ່ງມາ ລຸງຊິເຊັກເບິ່ງ ມາ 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 ລຸງຊິໄລ່ເບິ່ງ ມາ ເບິ່ງ ມາຈັບ ມາພີ້. ໂອ້ ຫຼານບໍ່ຮູ້ໜັງສືລະ ລຸງຮູ້ໜັງສືແບບນັ້ນເນາະ. ຫຼານຮູ້ຢູ່ໜັງສືໄທ ໜັງສືໄທມັນເປັນໂຕໜັງສືບັກໃຫຍ່. ລອງທັງໝົດນະ. ເບິ່ງ ນີ້ນະຄັບ ຄົນເກັ່ງຂອງລຸງ. ເສົາ 2 ແມັດ 50 ສີ່ຕົ້ນ ຕົ້ນລະ 300,000 1,200,000 ກີບເນາະ. ອັນນີ້ອີຫຍັງວະ? ໂອ້ຍ ຂະມັງເດ້ບາດນີ້ ພີ່ນ້ອງເອີຍ ລຸງກໍໄດ້. ເຫັນບໍ່ ລຸງກໍບໍ່ເຂົ້າໃຈ. ແລ້ວງົງ. ຝາປິດໜຶ່ງອັນ 200,000 ກີບ ຊາຍ 3 ແມັດກ້ອນ ກ້ອນລະ 300,000 ກີບ ສາມກ້ອນ 900,000 ກີບ ແຮ່ 2 ແມັດກ້ອນ ກ້ອນລະ 600,000 2 ແມັດກ້ອນ 1,200,000 ກີບເນາະ. ອັນປູນ 85,000 ກີບ 10 ສອບ 850,000 ອັນ 850,000 ໄມ້ 48 ໂຕລະແສນ ແປດໂຕ 800,000 ກີບ. ອັນນີ້ ຊັກໂຄກ ອໍ ຊັກໂຄກ ອັນໜຶ່ງ 260,000 ກີບ. ວົງກົບ 70 ຄູນ 2 ແມັດ 300,000 ກີບ. ບານປະຕູ 70 ຄູນ 2 ແມັດ 500,000 ກີບ. ລຸງອ່ານບໍ່ອອກແຕ່ໂຕນີ້ນະ ນີ້ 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 ອັນນີ້ ນີ້ລູກຫຼ້າ ເຈົ້າອ່ານອອກບໍ່? ໂຕນີ້ບໍ່? ໂຕນີ້ ໂຕນີ້ ໂຕເທິງນີ້ ເບີ 2 ນີ້ ເບີ 2 ນີ້ ໂດຍ ຫຍັງ ເທັງບໍ່? ເທັງ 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 ເທັງເຫຼັກບໍ່? ບໍ່ ບໍ່ແມ່ນເນາະ ເທັງແມ່ນຫຍັງເກາະ? ເອົ້າ ອັນນີ້ແມ່ນສະຫຼະເອງເດ້ ນີ້ສະຫຼະແອ ອັນນີ້ສະຫຼະແອ ບໍ່ແມ່ນ ມັນ ນີ້ຕົວງໍ ນີ້ຕົວທໍ ແມ່ນບໍ່ລູກ? ແມ່ນ ອັນນີ້ຕົວໄມ້ກັ້ງ ແມ່ນບໍ່? ແທ່ງ ແທ່ງ ແມ່ນ ແທ່ງຫຍັງວະ? ນີ້ ອັນນີ້ບໍ່ ບໍ່ແມ່ນ ອັນນີ້ ອັນນີ້ 300,000 ນີ້ບອກຢູ່ ລວມທັງໝົດນີ້ບໍ່? ໂດຍ ທໍ່ນີ້ນະ ມັນບອກຢູ່ເດ້ ທໍ່ນີ້ນະລູກ ທໍ່ນີ້ມັນ ທໍ່ໂຕລະ 300,000 ຫັ້ນ ຝາປິດ 200,000 ອໍ ອັນນີ້ຖັງແທ່ງນ້ຳນີ້ ຖັງແທ່ງນ້ຳ ແມ່ນ ເພິ່ນເອີ້ນແທ່ງ ບໍ່ແມ່ນ ຫຼານກໍບໍ່ເຂົ້າໃຈຄືກັນເດ້ ໂດຍ ໜັງສືແບບນີ້ເນາະ ໂອ້ຍເນາະ ເຮົາບັດແຮງບໍ່ໄດ້ຮຽນອັນນັ້ນຊ້ຳ ພີ່ນ້ອງເອີຍ ມີໂອກາດຮຽນນະ ຮຽນຮ່ຳຮຽນຕັ້ງໃຈເອົາ ຊີ້ແຫຼະ ເວລາເພິ່ນຂຽນຫຍັງມາບໍ່ອ່ານບໍ່ອອກ ຄິດອະ ສັ່ງເຄື່ອງມາ ຢູ່ໃນໜຶ່ງ ເດີ ໄດ້ ອັນນີ້ສີ່ ເສົາສີ່ ຝາປິດໜຶ່ງ ໄດ້ມາແລ້ວ ພີ່ນ້ອງເນາະ ແລ້ວກະຊາຍ 3 ແມັດກ້ອນ ຫີນ 2 ແມັດກ້ອນ ແລ້ວກະປູນ 10 ສອບໄດ້ມາແລ້ວ ເສົາສີ່ຕົ້ນໄດ້ແລ້ວເນາະ ແລ້ວກະວົງກົບອັນໜຶ່ງ ຝາປິດອັນໜຶ່ງ ແລ້ວກະໂຖສ້ວມອັນໜຶ່ງ ອັນບລັອກ ແລ້ວກະມີທັງອັນວ່າໄມ້ 48 ໜ້າຈະຄົບໄປລະ ພີ່ນ້ອງເອີຍເນາະ ມັນແຕກບໍ່ລູກ? ບໍ່ໄດ້ແຕກ ອັນວ່າໄມ້ ອັນວ່າຝາເຮືອນ ອັນຝາປະຕູນະ ບໍ່ແຕກເນາະ ບໍ່ແຕກ ບໍ່ແຕກກໍໂອເຄ ໄດ້ລະ ມີແຕ່ວ່າໜ້າຈະຄົບໄດ້ລະເຄື່ອງ ພີ່ນ້ອງເອີຍ ມີແຕ່ວ່າລໍໃຫ້ຊ່າງເພິ່ນມາເບິ່ງມື້ອື່ນ ຈັກຊິຕັ້ງໝ່ອງໃດ ເຈົ້າວ່າຕັ້ງໃສມາ ອັນລຽງມາໜ້ອຍ ຕັ້ງນີ້ນະລູກເນາະ ໂດຍ ຖ້າມີອັນນັ້ນຈັກ ອັນນັ້ນຕັດເລື່ອຍ ມີຈັກ ຕັດອັນຕໍໄມ້ນີ້ອອກເນາະ ອັນຕ້ອງໃຫ້ພໍ່ເຈົ້າຫາໝູ່ມາເອົາທໍ່ລົງເດ້ນີ້ ກິ້ງລົງໄປພຸ້ນ ພີ່ນ້ອງເອີຍ ຕ້ອງຄ່ອຍຕູດລົງໄປເນາະ ຄ່ອຍຕູດລົງໄປແລ້ວກໍເອົາລົງຫັ້ນອີກ ກໍບໍ່ໄດ້ແມ່ນງ່າຍອີກ ເອົາລົງຍາກອີກເດ້ ພີ່ນ້ອງເອີຍ ບໍ່ໄດ້ລົງງ່າຍເດ້ ພໍດີແລ້ວ ຮົ່ມກົກມະຂາມນີ້ ຮົ່ມໝົດມື້ແລ້ວ ຫຼືວ່າຊິຕັ້ງໝ່ອງເຮືອນນັ້ນວ່ານ້ອຍດຽງ ຕັ້ງນີ້ ລຸງເຮັດໃຫ້ຂ້ອຍເຮືອນໄດ໋ ລຸງຊິຕັ້ງວັນນີ້ ລຸງຊິເຮັດໃຫ້ຂ້ອຍເຮືອນ ພຸ້ນໄດ໋ ວັນນັ້ນນະ ຂ້ອຍຢາກໄດ້ເຮືອນຕອນນີ້ ກໍໄມ່ເວົ້າ ຄັນເຮັດເຮືອນຄົວນະ ລາວຢາກໄດ້ເຊແບບວ່າເຊເຮົາກິນເຂົ້າຫັ້ນນະ ບ່ອນເຮົານັ່ງຫຼິ້ນເຮົາກິນເຂົ້ານະ ເຫັນບໍ່ ແບບເຮົາກິນເຂົ້ານະ ກໍມີເວົ້າ ຖ້າເປັນໄປໄດ້ຫັ້ນນະ ແບບໃດວະ? ລາວຢາກໄດ້ບ່ອນເຮົານັ່ງຫຼິ້ນ ແບບວ່າບ່ອນນີ້ນະ ຫ້ອງຄົວບ່ອນນີ້ ມັນວ່າເຮົານັ່ງຫຼິ້ນແບບນັ້ນຫັ້ນນະ ບໍ່ແມ່ນແບບນັ້ນ ອໍ ບ່ອນກິນເຂົ້າ ບ່ອນກິນເຂົ້າຫັ້ນນະ ເຮັດແບບຄືເຮືອນສາວຫົວນີ້ບໍ່? ເຈົ້າເຫັນບໍ່ເຮືອນສາວຫົວບ້ານແກ້ງທອງ? ບໍ່ເຫັນບໍ່? ເຮືອນສາວຫົວບ້ານແກ້ງທອງ ອີ່ຫຼ້າບໍ່ໄດ້ເບິ່ງໂທລະສັບ ບໍ່ໄດ້ເບິ່ງຄລິບບໍ່ຊະ? ເຮືອນໄອ້ຫົວ ມີແຕ່ວ່າໃຫ້ພໍ່ຫຼ້ານ້ອຍແລ້ວມາເບິ່ງ ຊິເຂົາອອກໄປນີ້ ຊິໄປຄຸຍກັບລາວເລີຍ ໂດຍ ໃຫ້ລາວມາເຮັດໃຫ້ ພີ່ນ້ອງເອີຍ ເພາະວ່າອັນລູກສາວລາວໂທຫາແລ້ວ ມຶງນັ້ນນີ້ ໃຫຍ່ມາຫຼິ້ນແດ່ ເຈົ້ານະ ມາໂຕຫຼາຍໂຕຊ້ຳ ຕອນເຊົ້າກໍຢາກຫຼິ້ນ ຕ້ອງມີນະບໍ່ ບໍ່ ຮະ ງາມຢູ່ບໍ່ລູກ? ອັນນີ້ແມັດກ້ອນໜຶ່ງ 300,000 ອັນນີ້ແມັດກ້ອນ ບໍ່ຖອກບໍ່ລຸງ? ຮະ? ບໍ່ຖອກບໍ່? ໂດຍ ນີ້ແມັດກ້ອນລະ 300,000 ພີ່ນ້ອງ ອັນນີ້ແມັດກ້ອນລະ 600,000 ຫ່າງກັນ ຕົວນີ້ 3 ແມັດກ້ອນນະ ມັນຕົກຢູ່ 900,000 ຕົວນີ້ 2 ແມັດກ້ອນ ມັນຕົກຢູ່ 1,200,000 ກີບ 250 ນັ້ນບໍ່? ອັນໃດ 250 ລູກ ບລັອກນະບໍ່? ແມ່ນ ໂດຍ ບລັອກ 250 ທີ່ຈິງເຮືອນແຕ່ງຈິງນີ້ເອົາບລັອກແບບນີ້ກໍໄດ້ເນາະ ຮະ ເບິ່ງຄືບໍ່ຮອດເນາະ ມັນຄືໜ້ອຍດຽວເນາະ ຮະ ບລັອກມັນຄືກວ້າງ ເອົາບລັອກມັນກໍກວ້າງກວ່ານັ້ນໜ້ອຍ ມັນກໍງ່າຍກວ່າອີກບລັອກນະ ອັນນັ້ນດິນຈີ່ມັນຄ່ານີ້ຊື່ເນາະ ໂອ້ຍ ຊ່ຳນີ້ ເຫັນບໍ່ລະ ບລັອກນະມັນເຮັດໄວພ້ອມ ຄົນເຮັດມັນກໍເຮັດງ່າຍພ້ອມ ບລັອກນະເຂົາວ່າບໍ່ແຂງແຮງ ໂອ້ຍ ຢູ່ບ້ານລຸງມີແຕ່ໃຊ້ບລັອກຢ່າງດຽວ ມັນຍັງຊິບໍ່ແຂງແຮງເນາະ. ເອົ້າ ແມ່ນຈິງບໍ່? ເອີ ເນາະ. ເຮັດໃຫ້ຂ້ອຍຊະລຸງ. ຮະ? ຫຼານຢາກໄດ້ເຮືອນນະ. ຫຼານຢາກໄດ້ເຮືອນ? ແມ່ນ ຫຼານຢາກຕັ້ງຮ້ານຄືຊະ ອັນນັ້ນຊະ ເຫັນບໍ່? ນ້ອງຊາຍຫັ້ນນະ. ເອີ ເຫັນບໍ່ ລາວເຮັດ ລຸງກໍຢາກໄດ້ລົດໃຫຍ່ຄືກັນ. ເອີ ຊື້ໃຫ້ລຸງດີກວ່າ. ເອີ ຂ້ອຍຊື້ ຖ້າຂ້ອຍໃຫຍ່ ຂ້ອຍເຮັດທຸລະກິດໃຫຍ່ ຂ້ອຍຊື້ໃຫ້ລຸງເລີຍ ສອງຄັນກໍໄດ້ ຖ້າຂ້ອຍລວຍສ່ຳຟ້າ ສ່ຳຄົນອາເມລິກາ ແລ້ວຂ້ອຍຊິລວຍ ລອງເບິ່ງ ຂ້ອຍຊື້ໃຫ້ລຸງເລີຍນະ. ບໍ່ ຢາກໄດ້ ໃຜຊິບໍ່ຢາກໄດ້? ໂອ້ ຢາກໄດ້ອັນວ່າຮ້ານຄ້າຄືນ້ອງຊາຍນີ້. ໂດຍ. ໂອ້ ຢາກໄດ້ແຮງ ມັນວ່າ ແບບວ່າ ເນາະ ເຮັດຢູ່ໝ່ອງກົກມ່ວງອະເນາະ. ແມ່ນ. ເຮັດ ຕັ້ງຈັກ 15 ຕົ້ນນີ້ເນາະ. ຮ້ານຄ້າບ່ອນນັ້ນເປັນບ່ອນເຮົານອນແດ່ ບ່ອນຮ້ານຄ້າເປັນເຮືອນເຮົາເລີຍ. ເອີ ເປີດທາງໜ້າຊິເນາະ. ແມ່ນ. ຄືບ້ານນີ້ບໍ່? ຄືບ້ານສະກີນີ້ບໍ່? ຮ້ານຂາຍເສື້ອຜ້າບ້ານສະກີນີ້. ແມ່ນ. ແມ່ນບໍ່? ແມ່ນບໍ່? ແມ່ນນັ້ນບໍ່? ແມ່ນແບບນັ້ນ. ຮ້ານນັ້ນ ຮ້ານຄົນໄທຫຼືຮ້ານຄົນລາວນະ? ຄົນລາວ ຄົນລາວເທິງນີ້ແຫຼະ. ແຕ່ລາວໄດ້ຜົວຄົນໄທບໍ່? ຄົນລາວເທິງ ແຕ່ເຂົາລວຍເດ້. ຜົວລາວກໍຄົນລາວເທິງບໍ່? ແມ່ນ ຄົນມະກອງ. ບ່ອນນັ້ນນະ ບ່ອນບ້ານຊ້າງຫັ້ນ. ຮະ? ບ່ອນບ້ານຊ້າງຫັ້ນບໍ່? ໂດຍ ມີຮ້ານຂາຍເສື້ອຜ້າ ຮ້ານຂາຍເສື້ອຜ້າ ແມ່ນ ຮ້ານດຽວຫັ້ນແຫຼະ. ອັນນັ້ນ ສ່ວນຫຼາຍໄປຊື້ເສື້ອຜ້າ ຂອງໄທລະເອົາມາ. ສ່ວນຫຼາຍມາສັ່ງມາແຕ່ໄທແມ່ນບໍ່? ເອີ ຖ້າຫຼານມີຮ້ານນະລຸງ ຫຼານຊິໃຫ້ລຸງສັ່ງເຄື່ອງໃຫ້ເດີ. ໂດຍ ລຸງສັ່ງໄດ້ ລຸງສັ່ງເອົາມາແຕ່ກຸງເທບເລີຍ. ໂດຍ. ລຸງມີພີ່ນ້ອງ ມີລູກພີ່ລຸງກໍມີ ແຕ່ລຸງເຄີຍເຮັດຢູ່ນຳກັນກັບເພິ່ນ ພີ່ນ້ອງເອີຍ. ລູກຫຼານລຸງ ເສື້ອກິລາ ເສື້ອແບບໃດແບບໃດ ສັ່ງເອົາໄດ້ເບິດເລີຍ. ຫຼານລຸງກໍຢູ່ພຸ້ນຄືກັນ ຫຼານລຸງ ນ້ອງລຸງ ຕອນນີ້ ພີ່ນ້ອງ ຫຼານ ຄວາມຝັນຫຼານຢາກໄດ້ຮ້ານ ແລ້ວກໍຮຽນຕໍ່ ເພື່ອເຮົາສົ່ງຕົວເອງຮຽນ ດຽວເຮົາຊິຕັ້ງຮ້ານ ແລ້ວເຮົາກໍຂາຍເຄື່ອງ ເວລາເຮົາໄດ້ ແລ້ວເຮົາກໍສົ່ງຕົວເອງຮຽນ. ເອີ ອັນນີ້ເດ້ຊະ ຄວາມຝັນໂຕຄືຫຍັງນະ? ຢາກໄດ້ຮ້ານຄືກັນ. ຢາກໄດ້ຮ້ານຄືກັນ. ເອີ ໂຕຢາກຂາຍຫຍັງ ແຕ່ໂຕໄດ້ຮ້ານໄປ? ຂາຍຫຼາຍແນວເນາະ ຂາຍຂະໜົມ ຂາຍນ້ຳມັນ. ອໍ ແລ້ວລາວຂາຍຂະໜົມ ຫຼືຂ້ອຍຂາຍເຄື່ອງອອນລາຍ. ອໍ ໂດຍ ໂດຍ. ເອົ້າ ເຮົາກໍຂາຍ ເອົ້າ ມັນບໍ່ກ່ຽວ ໜັງສືເປັນສະໝອງລ້ວນໆເນາະ. ແບບຂາຍເສື້ອຜ້າແບບນີ້ກໍຂາຍເປັນ. ລາວຂາຍເປັນ ລາວເວົ້ານະ. ຄັນ ຄວາມຈຳດີເນາະ. ຄັນຂາຍເຄື່ອງອອນລາຍບໍ່ເປັນ ຖ້າຂາຍເຂົາມາຊື້ຢູ່ນີ້ເປັນລາວ. ໂດຍ. ເຄື່ອງອອນລາຍບໍ່ຮູ້ໜັງສືເດ້. ຂາຍເຄື່ອງອອນລາຍນີ້ກໍຕ້ອງຈ້າງຫຼານເນາະ ຂາຍເນາະ. ແຕ່ຊີວິດນີ້ບໍ່ຕ້ອງຈ້າງ ຍັງບໍ່ທັນໄດ້ເກັ່ງປານໃດ ກໍຂາຍຂະໜົມ ຂະໜົມແບບນ້ຳມັນຄືກ່ອນເນາະ. ຂາຍນ້ຳມັນ ຂາຍຂະໜົມ ຂາຍຂອງຢູ່ຂອງກິນຊີ້ເນາະ ນາງເນາະ. ເກັ່ງຂຶ້ນລະ ອັນນັ້ນເນາະ. ໂຕຢາກເຮັດກັບເຂົ້າເກັ່ງບໍ່? ໂຕວ່າເປັນລູກສິດລຸງກໍໄດ້ເດີ. ເຮັດຂະໜົມລຸງກໍເຮັດເປັນ ຂະໜົມລຸງເຮັດເປັນ. ແມ່ນ ລຸງຊອຍກໍມີເດີ. ອັນວ່າ ຄືກ້ວຍໂຕມີແບບນີ້ນະ ຄັນລຸງນີ້ລຸງຊິບໍ່ເອົາມາຂາຍເປັນເຄືອຊິ. ແມ່ນແຫຼະ ຄັນມີຮ້ານເນາະ ຊິເອົາມາທອດ. ກ້ວຍບັກອີຫຼາຍເປັນສວນ ແລ້ວກໍໄປສົ່ງຕາມຮ້ານ. ແມ່ນ ໄປສົ່ງຕາມຮ້ານເຂົາ. ສ່ວນໂຕມາເຮັດມັດໜຶ່ງ 10 ຖົງເນາະ ໂຕໄປຂາຍ 70 ພັນ ໃຫ້ເຂົາໄປຂາຍກິນກຳໄລ 30. ຖ້າເຮົາສັ່ງເຮົາໄດ້ເທົ່າໃດເຄື່ອງ? ເຄື່ອງເສື້ອນັ້ນຫຼາຍບໍ່? ສ່ວນຫຼາຍບໍ່ໄດ້ເຮັດແລ້ວໄຮ່ນະ. ຮະ? ແຕ່ສວນມັນກໍພໍແລ້ວກັບຮ້ານເນາະ. ເອີ ໂອ້ ໄຮ່ນີ້ບໍ່ຕ້ອງເຮັດແລ້ວ ໄຮ່ນີ້ເຮັດແຕ່ ມີແຕ່ກ້ວຍ ດູແລກ້ວຍໃຫ້ດີກໍພໍນະ ກ້ວຍນະ. ເອີ ກ້ວຍດູແລໃຫ້ດີ. ແຕ່ວ່າຄັນສົມມຸດວ່າເຮົາມີລົດແລ້ວເຮົາສົ່ງ ບໍ່ມີລົດກໍຕາມ ເຮົາຝາກລົງໄປ ຝາກນຳລົດເມລົງໄປໃຫ້ເຂົາຢູ່ສະຫວັນ ເຮົາອັດເປັນແພັກເປັນແພັກລົງໄປເລີຍ. ໂອ້ຍ ສົ່ງຂາຍຕາມຮ້ານຄ້າ ເດືອນໜຶ່ງນີ້ບໍ່ໄດ້ບໍ່ນ້ອຍນ້ອງເອີຍ. ເອີ ຄັນເຮົາເກັ່ງພໍນະ ແບບວ່າເຮົາເຮັດເປັນ ບໍ່ ໂຕຂາຍຖົງລະ 7000 ນີ້ ຖົງລະ 6000 ກໍໄດ້ນະ ໃຫ້ເຂົາໄປຂາຍຖົງລະ 10 ກໍໄດ້ນະລູກ. ແມ່ນ ເພາະວ່າກ້ວຍເຮົາເອງແມ່ນບໍ່ ຕົ້ນທຶນເຮົາບໍ່ໄດ້ ເຮົາບໍ່ໄດ້ໃສ່ຕົ້ນທຶນ ບໍ່ ຕົ້ນທຶນກໍມີແຕ່ນ້ຳມັນ ມີແຕ່ເວລາເຮົາ. ແມ່ນເຮົາຂາຍແບບນັ້ນແລ້ວເຮົາໄດ້ເງິນໄວໆ. ໂດຍ ຂາຍລາຄາຖືກເດ້. ໂດຍ ພໍ່ແມ່ພີ່ນ້ອງນີ້ວ່າງບໍ່ໄດ້ນະ ເອົາໄປເປັນລູກນ້ອງບໍ່ເລີຍ ຫັ່ນກ້ວຍໃຫ້. ເອີ ຈ້າງຜູ້ລະ 10 ພັນເນາະ ມື້ໜຶ່ງເນາະ. ບໍ່ ກໍແພງກວ່າຫັ້ນຢູ່ເນາະ. ເອີ ມື້ລະ 50 ກິນຢູ່ນຳເຮົາຊະ ກັບເຂົ້າກັບນ້ຳຊິມາລ້ຽງເອງຊີ້ເນາະ. ແບບວ່າເອົາຫັ່ນກ້ວຍຊື່ເນາະ. 10 ພັນກີບກໍພໍ ໂອ້ ບໍ່ພໍໃຈ. 10 ພັນກີບເຮົາກໍເອົາ ບໍ່ມີ ເນາະ. ແບບວ່າເຮັດແພັກ ແພັກຮຽບຮ້ອຍ ເອົາສົ່ງຂ້າມໄທພຸ້ນບັດນີ້. ເອົ້າ ແບບຄືລຸງນີ້ ຄັນລຸງເຮັດນີ້ ລຸງນີ້ແບບນີ້ ແບບນີ້ນະ ລຸງເຮັດນີ້. ຮະ? ເມືອໃສ? ບໍ່ ລຸງເວົ້າເຖິງວ່າແປຮູບກ້ວຍນະ. ລຸງເຊົ່າເຮືອນນັ້ນ ລຸງຄືບໍ່ຕັ້ງຮ້ານຂາຍເສື້ອຜ້າຜູ້ຊາຍ? ອ້າວ ບາງເທື່ອມີຄົນຊື້ເດ້ລຸງ. ລຸງວ່າມັນບໍ່ແມ່ນເຮືອນລຸງເດ້ ລຸງບໍ່ຢາກເຮັດ. ລຸງ ທີ່ຈິງນີ້ລຸງຢາກເຮັດຮ້ານອາຫານນະຢູ່ຫັ້ນນະ ແຕ່ວ່າມັນເປັນເຮືອນລຸງ. ລຸງ ນີ້ຟັງຫຼານເວົ້າເດີ. ນີ້ລຸງຕັ້ງໃຫ້ຫຼານເຮືອນ ແລ້ວເຮົາຂາຍນຳກັນ ເຫັນບໍ່? ລຸງນະ ລຸງນະຂາຍ ເຊົ່າຕ່າງຫາກເຮືອນເນາະ. ໂດຍ ເຊົ່າຕ່າງຫາກ. ລຸງກັບໃຜນະຢູ່? ຢູ່ເບິດທີມງານເລີຍ. ບ່າວຊຽງລາວຢູ່ຜູ້ດຽວລາວບໍ່ ຫຼືວ່າຢູ່ກັບໝູ່? ລູກບ່າວນິວລາວ. ໄດ້ກັບບ່າວນິວ ຫຼືວ່າກັບໃຜ? ເງິນແດ່ ໃຜອອກນະ? ເງິນນະ ຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນອັນວ່ານີ້ໃຫ້. ຍ້າຍ ຍ້າຍເລີຍ ບັກດິນຊາຍໝົດເລີຍປາກ. ຜູ້ໃຫຍ່ໃຫ້ບໍ່? ຜູ້ໃຫຍ່ເຊົ່າໃຫ້ລູກລະ ປີໜຶ່ງ 15 ລ້ານ ເຊົ່າເປັນປີ ປີລະ 15 ລ້ານ. ສະຫຼາດເນາະ ເພິ່ນວ່າໃຫ້ລຸງຕັ້ງຮ້ານ ໃຫ້ລຸງຕັ້ງເຮືອນຢູ່ນີ້ ແລ້ວເພິ່ນຊິຂາຍໃຫ້ ເພິ່ນວ່າ. ເອົ້າ ແລ້ວລຸງນະ ບໍ່ ເຈົ້າຕ້ອງໄປເວົ້າກັບອີຫຍັງ ພໍ່ເຖົ້າ ຂາຍລຸງແຫຼະ ລຸງຊິຊື້ເອົາແຫຼະ ລຸງຊິຕັ້ງຮ້ານວະ. ບໍ່ລຸງ ບໍ່ຕ້ອງຊື້ກໍໄດ້ ລຸງຕັ້ງເຮືອນຊື່ໆ ບັດແລ້ວລະ ຖ້າເຮົາມີ ເຮົາປັນກັນເງິນເນາະ. ລົງທຶນ ລຸງລົງທຶນກ່ອນ ບັດໄດ້ລະ ຫຼານຊິສົ່ງເງິນ. ໂອ້ ພີ່ນ້ອງ ສະຫຼາດຂະໜາດເລີຍ ສະຫຼາດເນາະ ບໍ່ມີເນາະ ຫຼານເຈົ້າເນາະ ຫຼານເຈົ້າສະຫຼາດຂະໜາດເລີຍ. ລູກຫວຽດນີ້ສະຫຼາດ ພີ່ນ້ອງ ລູກຫວຽດນີ້ ລໍໃຫ້ເຮົາລົງທຶນອອກກ່ອນ ໂນ່ນນັ້ນເລີຍເພິ່ນວ່າ. ເບິ່ງເຮືອນກໍນີ້ ຮະ ຖ້າຂ້ອຍມີເຮືອນໃຫຍ່ຂ້ອຍສ້າງ. ແມ່ລາວບໍ່ແມ່ນຄົນຫວຽດບໍ່ຫະ? ຄົນມົ້ງ ມົ້ງລະເທິງ ມົ້ງລະເທິງ. ເວົ້າງ່າຍວ່າລາວເທິງຫວຽດ. ອໍ ກໍຫວຽດນັ້ນແຫຼະ ເຂົາເຈົ້າເປັນຄົນຫວຽດບໍ່ແມ່ນບໍ່? ຄືກັບຄົນທີ່ຂໍຖ່າຍຄລິບນຳເຮົາ ແນະໄລກໍຖ່າຍຮູບນະ ຄົນລາວເທິງ ແຕ່ເຂົາຢູ່ເມືອງຫວຽດ. ຄົນລາວເທິງລາວເຮົານີ້ບໍ່? ບໍ່ ລາວເທິງຫວຽດ. ກໍນັ້ນແຫຼະ ຈັ່ງວ່າຄົນລາວເທິງຫວຽດນັ້ນແຫຼະ. ຄົນລາວເທິງຫວຽດ. ກໍເຂົາເປັນຄົນຫວຽດ. ມົ້ງ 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 ແມ່ນແທ້. ແມ່ນບໍ່? ມົ້ງບໍ່? ແບບມົ້ງອັນນັ້ນເຫັນບໍ່? ໂດຍ ໂດຍ ໂດຍ. ເຂົາເອີ້ນມົ້ງ ເຫັນບໍ່? ເຂົາໃສ່ຊຸດນະ. ໂດຍ ໂດຍ. ມົ້ງເຂົາເອີ້ນນະ ເວົ້າໃໝ່ດູ ມົ້ງ. ມົ້ງ ສະຫຼະອົງ ມໍ ມົ້ງ ມົ້ງ ມົ້ງຫວຽດ. ຫວຽດນາມ ລາວຫວຽດນາມໃສ່. ອັນນີ້ນະ ລາວເທິງນີ້ນະ. ລາວເທິງບຣູ. ລາວເທິງບຣູ. ລາວເທິງລາວ. ອັນນີ້ມັງກອງນີ້ນະ. ບໍ່ແມ່ນ. ມັງກອງ. ຕຣີ. ອໍ ບໍ່ແມ່ນຕຣີເນາະ ໂຕເປັນຕຣີແມ່ນແຫຼະ. ນີ້ຕຣີ ມັງກອງນະຢູ່ພຸ້ນ ພີ່ນ້ອງເອີຍ ມັງກອງຢູ່ນີ້. ເຂົາເອີ້ນອັນນັ້ນ ຍຸງມວຍ. ມວຍ. ເຮົາເອີ້ນຣະຍອງ. ຣະຍອງ. ອັນນີ້ນະ ເຜົ່າຕຣີ ພີ່ນ້ອງເອີຍ ສາວເຜົ່າຕຣີ ຄິ້ວໜ້າຕາກົມ ພີ່ນ້ອງເອີຍ. ວ່າສຽງວ່າ ຄິ້ວວ່າສຽງຄືປີ້ງ ວ່າສຽງວ່າ. ໂດຍ. ມືນີ້ບໍ່ແມ່ນຫຍັງໃດ ມືນີ້ຍ້ອນດຸຍ້ອນໝັ່ນ ກະມືກໍເລີຍບໍ່ງາມປານໃດ. ຄັນກອງມີດັດຟັນນີ້ຄືຊິງາມເນາະ ກອງມີເນາະ ໂຕ. ຢາກດັດເດ້. ຮະ? ຂ້ອຍເດ້ ຂ້ອຍກໍຢາກດັດ ແຂ້ວ ທຳມະດານີ້ ຂ້ອຍມັກຢາກດັດ. ໂອ້ ບໍ່ຕ້ອງເຮັດກໍໄດ້ລະ ທຳມະດານະ ຜູ້ທີ່ເຮັດໃຫ້ແຂ້ວຮ້າງຈັ່ງຊີ້. ດັດນີ້ຕ້ອງໄປຖອນເນາະ ແຂ້ວໂຕນະ ໂຕຕ້ອງຖອນສອງຝັ່ງ. ລາວຢາກໄດ້ແຂ້ວແບບນັ້ນລະ ບໍ່ໄດ້ ບໍ່ ຕ້ອງຖອນ. ລາວຢາກດັດແບບວ່າອັນ ນັ້ນ ດັດແຟຊັ່ນເນາະ. ແມ່ນ. ບໍ່ຕ້ອງດັດກໍໄດ້ແຟຊັ່ນນະ. ດັດແຟຊັ່ນແລ້ວລາວກໍເອົາອອກ ເວລາລູກ ມັນບໍ່ງາມລູກ ມັນບໍ່ງາມ ເຊື່ອ. ຂ້ອຍນີ້ກໍຢາກດັດຂອງແທ້ 10 ລ້ານເນາະ. ເບິ່ງແຂ້ວຂ້ອຍມັນຮ້າງ. ເອົ້າ ອັນວ່າແຂ້ວໂຕດັດແລ້ວ ໜ້າໂຕ ໂຄງໜ້າໂຕປ່ຽນເລີຍ ໂຄງໜ້າມັນກໍຕ້ອງປ່ຽນ ແມ່ນ. ເບິ່ງຄົນເຂົາດັດເນາະ. ໂດຍ. 10 20 ລ້ານພຸ້ນເດ້ເຂົາດັດເນາະ. 50 ລ້ານ. ໂອ້ຍ ຄັນວ່າມີເງິນປານນັ້ນ ບໍ່ ມັນກະ ບໍ່ ມັນກະບໍ່ແມ່ນວ່າບາດດຽວນະນ້ອງ ແບບເດືອນລະເທື່ອ ເດືອນລະ 6 ແສນ 7 ແສນຊີ້ເດ້ ແມ່ນ ໄປແຕ່ລະເດືອນ ແຕ່ລະເດືອນເດ້. ດັດເທື່ອແລກມັນກໍປະມານ 10 ລ້ານ ແມ່ນ ຕ້ອງໄປປ່ຽນ ປ່ຽນສີ ປ່ຽນສີແຂ້ວ ປ່ຽນອັນນີ້ ເຮົາຕ້ອງຮັກສາແຂ້ວໃນ ໂດຍ ໂດຍ ແບບທຳມະດາ 2 ແສນ. ໂອ້ ບໍ່ໄດ້ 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 2 ແສນ ໂຕລັດແຂ້ວໂຕຮ້າງເລີຍ ໂຕຮູ້ວ່າເຂົາຊິເອົາຫຍັງຕິດ ເຂົາເອົາຢາງຕິດໄວ້ຊື່ ມັນບໍ່ໄດ້ມີປະໂຫຍດຫຍັງອັນນັ້ນນະ. ຄືສຸກີ້ນະ 4 ແສນ ລາວດັດແລ້ວລາວເອົາອອກ ແຂ້ວລາວກໍຄືເກົ່າ ຄືເກົ່າ. ອັນນັ້ນມັນ ອັນນັ້ນນີ້ແບບວ່າເຂົາເຈົ້າຖອນແຂ້ວໂຕນີ້ ເຂົາຕ້ອງຖອນຢູ່ແລ້ວ ສອງເຫຼັ້ມ ຝັ່ງນີ້ ສອງຝັ່ງເລີຍ. ບໍ່ ເຂົາຖອນແລ້ວເຂົາເອົາອັນນັ້ນເນາະ. ແມ່ນ ເຂົາກໍກົດເຂົ້າໄປ ບາດນີ້ກົດເຂົ້າໄປແຕ່ລະປີ ແຕ່ລະປີ ແລ້ວມັນກໍຊິຕິດກັນເລີຍ ໜ້າໂຕກໍຊິປ່ຽນ ໜ້າໂຕກົມໆ ມັນກໍຊິແຫຼມລົງບາດນີ້ ລ້ຽວຂຶ້ນຊີ້ນະ. ຂາຍກ້ວຍຫຼາຍໆນະ ຂາຍກ້ວຍຫຼາຍໆ ເກັບເງິນໄວ້ໄປດັດແຂ້ວ. ຂ້ອຍນີ້ຢາກດັດ ລຸງດັດໃຫ້ຂ້ອຍ. ໂອ້ ເຂົາວ່າຂາຍກ້ວຍໄດ້ຫຼາຍ ເຮັດເຮືອນດີກວ່າ. ຂ້ອຍກໍຢາກດັດ. ຢາກເຮັດເຮືອນພຸ້ນເນາະ. ຄົນທີ່ຢາກດັດນະບໍ່ໃຫ້ດັດ ຄົນທີ່ຢາກດັດນະນະ. ໂອ້ຍ ໂອ້ ລຸງເວົ້າເຖິງ ລຸງເວົ້າເຖິງຫັ້ນນະ. ອ້າວ ລຸງເວົ້າເລື່ອງຫຼານ. ເວົ້າຢູ່ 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 ຫຼານກໍຍັງນ້ອຍຢູ່ ຫຼານຍັງນ້ອຍຢູ່. ອ້າວ ຫຼານນ້ອຍກໍຂໍດັດໄດ້ເດ້. ດັດໄດ້ຢູ່ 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 ບໍ່ຖຽງ ຕອນນັ້ນນະບໍ່ຖຽງດອກ. ແຂ້ວເຈົ້າມັນສັ້ນ ເຂົາຕ້ອງດຶງລົງອີກ ແຂ້ວເຈົ້ານະ. ບໍ່ ດຶງ ເຊື່ອລຸງໂລດ. ບໍ່ສັ້ນ. ເຂົາຕ້ອງດຶງລົງໃຫ້ມັນສ່ຳກັນອີກ. ມັນເປັນແບບນັ້ນບໍ່ແຫຼະ ດັດ. ເອົາ ໂຕລັດມາມື້ແລກ ເດືອນແລກ ໂຕກິນເຂົ້ານີ້ບໍ່ເຊົາ ບໍ່ແຊບຊ້ຳ. ມັນເຈັບ ມັນເຈັບ. ແທ້ ເຮົາກະເອົາ ເຮົາຕົ້ມເຂົ້າ ຕົ້ມເຂົ້າເອົາ ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າມາຄົບແລ້ວ ມີແຕ່ວ່າລຸງຊິເມືອຄຸຍກັບພໍ່ນ້ອງຫຼ້ານ້ອຍກ່ອນ ເວົ້າໄປເວົ້າມາ ເວົ້າກັບນ້ອງລຽງນີ້ ເວົ້າສູ້ຫຼານບໍ່ໄດ້ພີ່ນ້ອງ ລາວເວົ້າບໍ່ຈົບຈັກເທື່ອ ເວົ້າສູ້ລາວບໍ່ໄດ້ ເວົ້າເກັ່ງ ສ່ຳກັບນ້ອງໄຊພຸ້ນແຫຼະ ເພິ່ນເວົ້າເກັ່ງ ມີແຕ່ວ່າມື້ອື່ນເຊົ້າ ດຽວຊິມາແຕ່ເຊົ້າ ໄປຢາມກະດັບໜູວ່າໃຜຊິໝານເນາະ ລຸງກໍໃສ່ເຮືອນ ມາ 6 ໂມງ 7 ໂມງກໍໄດ້ 7 ໂມງກໍໄດ້ບໍ່ນະ ໄດ້ ເນາະ ລາວບໍ່ຢາກໃຫ້ໃຜເຫັນລາວຕື່ນຫັ້ນນະ ນະ ລາວຕື່ນນະ ຕື່ນແຕ່ເຊົ້າຢູ່ແລ້ວ ແຕ່ວ່າ 7 ໂມງກໍໄດ້ 7 ໂມງ 7 ໂມງເຄິ່ງກໍໄດ້ ເຮົາກໍເວົ້າຊື່ໆດອກ 6 ໂມງນະ ຜູ້ໃດຊິເປັນບ້າມາແຕ່ປານນັ້ນນະເອີຍ ຍັງບໍ່ທັນຕື່ນມື້ນັ້ນເນາະ ໂດຍ ລຸງກະ ລຸງເມື່ອຍແລ້ວ ເມື່ອຍ ເຈົ້າໂທຫາໄວ້ເປັນບໍ່ ລຸງບໍ່ທັນຕື່ນຊ້ຳເນາະ ລຸງເມື່ອຍ ລຸງຖ່າຍຄລິບທຸກມື້ ແລ້ວກະເຮັດວຽກແດ່ ບໍ່ໄດ້ພັກເລີຍ ຢູ່ເຮືອນມີແຕ່ເຮັດກິນເນາະ ໂດຍ ຢູ່ເຮືອນຫຼານກໍຄືກັນ ບໍ່ໄດ້ພັກ ເຮັດກິນໃຫ້ຫຼານກິນ ໂດຍ ຫຼືລຸງເປັນພໍ່ຄົວຂອງຫຼານ ເປັນພໍ່ບ້ານ ກໍວ່າ ວ່າຊິອັນວ່າຫຍັງນະພີ່ນ້ອງ ອັນວ່າຊິອັນວ່າພາເພິ່ນໄປອັນ ທອດກ້ວຍ ຫັດທອດກ້ວຍ ຊິສອນອາຊີບໃຫ້ກອງມີ ບັດມື້ອື່ນຊະນາງ ໄປແຕ່ເຊົ້າຊະເນາະ ມື້ອື່ນເນາະ ມາຢາມກັບໜູເດ້ ອັນນີ້ແຫຼະ ໄປເລີຍ ໄປແຕ່ເຊົ້າເລີຍ ເພາະວ່າ ເຈົ້າອັນນັ້ນສອນອາຊີບຂາຍເຄື່ອງອອນລາຍເດີ ມັນຊິຍາກຫຍັງຂາຍເຄື່ອງອອນລາຍ ກໍໄດ້ວ່າເຈົ້າຊິຂາຍ ຂ້ອຍຮູ້ ຂ້ອຍຮຽນ ຂາຍເຄື່ອງອອນລາຍ ສາຂາອີຫຍັງ ເບີໂທລູກຄ້າ ແລ້ວກໍເບີອີຫຍັງ ເອົາ ໂອເຄ ເອົາ ສະບາຍດີປ້າລຸງແດ່ລູກຫຼ້າ ເອົາ ສະບາຍດີເດີ ໂດຍ ສະບາຍດີ ໂດຍ ອັນຄວາມສະຫຼາດເພິ່ນ ລຸງນະມາຕັ້ງຮ້ານໃຫ້ຫຼານ ມາຕັ້ງໃຫ້ຫຼານ ແລ້ວຫຼານຊິຂາຍໃຫ້ວ່າຊັ້ນວ່າ ຫຼືຊິຜ່ອນເອົາ ຖາມລຸງເພິ່ນແດ່ວ່າລຸງເພິ່ນມີເງິນຢູ່ບໍ່? ຢາກຖາມແດ່ວ່າມີເງິນບໍ່? ຖາມແດ່ ບໍ່ໄດ້ມີຄືກັນເດີ ຊິບອກໃຫ້ ບໍ່ເຫັນບໍ່ ຂີ່ລົດຈັກຢູ່ນີ້ນະ ໂອ້ຍ ຊື້ລົດຈັກອັນຂີ່ຢູ່ນີ້ນະ ໂດຍ ໂດຍ ເອົາເນາະພີ່ນ້ອງເນາະ ພໍດີວ່າຊິໄປຖາມອັນວ່າຕູ້ເຫຼີມກ່ອນພີ່ນ້ອງເອີຍ ພໍ່ນ້ອງຫຼ້ານ້ອຍເນາະພີ່ນ້ອງເນາະ ອັນຊິໃຫ້ລາວມາເບິ່ງເຮັດຫ້ອງນ້ຳຫ້ອງໃນ ມື້ອື່ນໃຫ້ລາວເລີ່ມເລີຍ ເພາະວ່າເຄື່ອງໄມ້ເຄື່ອງມືມາແລ້ວພີ່ນ້ອງເນາະ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ທາງອ້າຍໃຫຍ່ໃຈດີເຮົາ ໃຫ້ເພິ່ນໄດ້ຊົດໄດ້ຊ່ອຍນ້ອງນຸ່ງມາ ກໍຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີອ້າຍເດີ ອາຍຸໝັ້ນຂວັນຍືນ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ໄປແລ້ວພີ່ນ້ອງເອີຍ ໂອ້ ບາຍບາຍແລ້ວພຸ້ນ ເອົ້າ ສະບາຍດີເດີ.